ຫຼັງຈາກທີ່ວ່າເນາະ ຂ້ອຍລົງຄລິບໄປຕອບປະເດັນກັບເຮືອນຫຼັງນ້ອຍຂອງຂ້ອຍໂຕນີ້ເນາະ ກໍມີຫຼາກຫຼາຍຄຳຖາມວ່າ ເອື້ອຍເກດ ເຈົ້າເຮັດເບິດໄປຈັກແສນແລ້ວເນາະ ແລ້ວກະມີຄຳຖາມອີກວ່າ ເຮືອນເຈົ້ານັ້ນ ເຈົ້າຕັ້ງຈັກເສົາ ເຈົ້າເຮັດໃນປີໃດເນາະ ໃກ້ຊິແລ້ວແລ້ວບໍ່? ຊິມາຕອບອີກຢູ່ໃນຄລິບນີ້ເນາະທຸກຄົນເນາະ ກໍຄືຊິຕອບປະເດັນໂຕທີໜຶ່ງກ່ອນເນາະ ບອກວ່າເອື້ອຍເກດເຈົ້າເຮັດເບິດຫຼາຍປານໃດແລ້ວ ຈັກແສນແລ້ວ ກະຄືເນາະ ເອື້ອຍເກດເຮັດໄປເບິດປະມານ ລວມໆໝົດເນາະ ມັນບໍ່ທັນໄດ້ແລ້ວດອກ ລວມໝົດເລີຍກະຄືຢູ່ທີ່ງົບປະມານ 260,000 ເນາະທຸກຄົນ ໝົດຢູ່ປະມານ 260,000 ອັນນີ້ຫັ້ນ ເອື້ອຍເກດບໍ່ໄດ້ຈ້າງຊ່າງແພງໃດ ເພາະວ່າເອື້ອຍເກດຫັ້ນຫາໃຫ້ນ້າບ່າວມາເຮັດໃຫ້ ຕອນທີ່ວ່າຕັ້ງເສົາກະຫາໃຫ້ອ້າຍເອື້ອຍນ້ອງເນາະ ນ້າບ່າວນ້າສາວອາວອາມາຕັ້ງໃຫ້ເນາະ ກະຊື້ຂອງຢູ່ຂອງກິນໃຫ້ເພິ່ນເນາະ ແລ້ວກະຕອນມາກໍ່ກະຫາໃຫ້ນ້າບ່າວມາກໍ່ໃຫ້ເນາະ ແລ້ວກະໃຫ້ເງິນເພິ່ນເລັກໆນ້ອຍໆ ເປັນນ້ຳໃຈໃຫ້ກິນນ້ຳກິນໃນເນາະ ແລ້ວກະຕັດຫຼັງຄາ ກະຫາພຸ້ນນ້າບ່າວອີກ ຈ້າງແດ່ຫານຳເນາະ ແລ້ວກະໂບກເທພື້ນ ກະນ້າບ່າວມາເຮັດໃຫ້ເນາະ ບໍ່ປະໝາດຍາດຕິພີ່ນ້ອງເຂົາອີ່ຕົນເນາະ ເຫັນວ່າເຮົາບໍ່ມີເງິນ ກະຊື້ແຕ່ອຸປະກອນ ແລ້ວກະໃຫ້ເງິນເຂົາເລັກໆນ້ອຍໆ ບໍ່ໄດ້ຈ້າງຊ່າງໃນລາຄາເຕັມໃດ ຈັ່ງໄດ້ສ່ຳນີ້. ຄັນວ່າຈ້າງໃນລາຄາເຕັມ ຄ່າຊ່າງດຽວນີ້ມັນແພງ ຄືຊິບໍ່ຢູ່ແຫຼະ 200,000 ນັ້ນບໍ່ຢູ່ເນາະ ຄືຊິເປັນ 3-4 ແສນຂຶ້ນໄປພຸ້ນແຫຼະ. ແຕ່ວ່າອັນນີ້ຫັ້ນ ຄ່າຊ່າງຫັ້ນເອື້ອຍເກດຈ້າງຖືກ ຍ້ອນວ່າຈ້າງຖືກ ຍ້ອນວ່າເປັນນ້າບ່າວໂຕເອງ ເປັນອາວໂຕເອງ ເປັນເອື້ອຍນ້ອງໂຕເອງ ເຂົາອີ່ຕົນເນາະ ເຂົາກໍເລີຍມາເຮັດໃຫ້ ເອື້ອຍເກດກະໃຫ້ສິນນ້ຳໃຈ ເຫັນວ່າເຂົາມາເຮັດໃຫ້ກະໃຫ້ເລັກໆນ້ອຍໆ ບໍ່ໄດ້ຈ້າງໃນລາຄາເຕັມວ່າຊັ້ນຊະ ຈ້າງໃນລາຄາຫາແດ່ ຈ້າງນຳຫັ້ນນະ ເນາະ ກະຊິຢູ່ທີ່ງົບປະມານ 260,000 ບໍ່ທັນໄດ້ປູຕາກະໂລເດີ ເຮັດເບິດແລ້ວ ເພດານລຽບຮ້ອຍ ລຽບຮ້ອຍເບິດແລ້ວ ເຫຼືອແຕ່ປູກະໂລຢ່າງດຽວເນາະ ເຮືອນເອື້ອຍເກດ ຖ້າປູກະໂລ ແລ້ວກະທາສີກະຄືເສັດລຽບຮ້ອຍເນາະທຸກຄົນ ເພາະວ່າປະຕູເອື້ອຍເກດກະໃສ່ເບິດລຽບຮ້ອຍແລ້ວເນາະ. ແລ້ວກະຄຳຖາມທີສອງເນາະ ບອກວ່າເຮືອນເອື້ອຍເກດຈັກເສົາ ທີ່ເອື້ອຍເກດບອກວ່າຫຼັງນ້ອຍໆ ເອາະເປາະນັ້ນ ຈັກເສົາ ເຮືອນຂອງເອື້ອຍເກດ 12 ເສົາເດີ 12 ເສົາ ແຕ່ເອື້ອຍເກດເຮັດຫ້ອງເຈາະ ບໍ່ໄດ້ເຮັດຫ້ອງໃຫຍ່ ກະຄືເອື້ອຍເກດເວົ້າໄປຫັ້ນແຫຼະເນາະ ວ່າເອື້ອຍເກດຫັ້ນບໍ່ຢາກໄດ້ໃຫຍ່ຕັ້ງແຕ່ທີແລກ ຍ້ອນຫຍັງ? ຍ້ອນວ່າເຮົາຫັ້ນເປັນຄົນຂີ້ຄ້ານເນາະ ຖ້າເຮົາເຮັດໃຫຍ່ກວ້າງຂວາງ ແລະ ເຮົາບໍ່ໝັ່ນທຳຄວາມສະອາດວ່າຊັ້ນຊະ ຂີ້ຝຸ່ນມັນກະຊິເກາະ ບໍ່ຈັກໃຫຍ່ ບໍ່ຈັກອີ່ຫຍັງ ບໍ່ເປັນຕາຢູ່ຊ້ຳ ໃຫຍ່ກະຢ່າ ເຮົາເຮັດຄວາມສະອາດບໍ່ທົ່ວເຖິງເນາະ. ສຳລັບຂ້ອຍແລ້ວ ຂ້ອຍຄິດວ່າ ນ້ອຍໆ ເອາະເປາະ ສ່ຳເຮົາຊິຢູ່ ເຮົາທຳຄວາມສະອາດທົ່ວເຖິງເນາະ ເຮົາຢູ່ໝ່ອງໃດ ເຮົາເຮັດໝ່ອງຫັ້ນ ບໍ່ໃຫ້ມີຝຸ່ນ ມີ ເຂົາເອີ້ນວ່າຫຍັງອະ ເຮົາອະນາໄມຢູ່ຕະຫຼອດເນາະ ຫຼັງນ້ອຍໆ ກໍເປັນຕາຢູ່ ໃຫຍ່ກະຢ່າ ເຮົາບໍ່ໄດ້ປັດໄດ້ກວາດ ມີແຕ່ຂີ້ຝຸ່ນ ເຮົາແນມໄປກໍບໍ່ສະອາດໃນຫູໃນຕາ ບໍ່ງາມໃນຫູໃນຕາເນາະ ເຂົາເບິ່ງທາງນອກເອິ້ງຕຶ້ງ ເຂົ້າໄປທາງໃນມີແຕ່ຂີ້ຝຸ່ນ ແບບນີ້ເອື້ອຍເກດກໍບໍ່ເອົາເນາະ ໃນໃຈຂອງເອື້ອຍເກດເນາະ ແລ້ວກໍຄວາມຄິດຂອງເອື້ອຍເກດ ອັນນີ້ຄວາມຄິດສ່ວນຕົວຂອງໃຜມັນເນາະ ຜູ້ໃດທີ່ວ່າຢາກໄດ້ເຮືອນໃຫຍ່ກໍເຮັດໃຫຍ່ເນາະ ຖ້າທຳຄວາມສະອາດທົ່ວເຖິງ ຫຼືວ່າບໍ່ໄດ້ກ່ຽງໃນເລື່ອງນີ້ກໍເຮັດໃຫຍ່ ແຕ່ວ່າໃນຄວາມຄິດຂອງຂ້ອຍຫັ້ນນະ ສ່ວນຕົວຂອງຂ້ອຍກໍຄື ຂ້ອຍບໍ່ຢາກໄດ້ໃຫຍ່ ຍ້ອນວ່າເຮົາຄົນຂີ້ຄ້ານວ່າຊັ້ນຊະ ແລ້ວເຮົາກໍມີແຕ່ລູກຜູ້ຊາຍ ໃຜຊິມາອະນາໄມ ບັດຕໍ່ໄປລູກຫັ້ນອາດຊິບໍ່ໄດ້ຢູ່ເຮືອນ ມັວແຕ່ໄປຫຼິ້ນສາວ ແມ່ນບໍ່ແລະ? ຢູ່ຜູ້ດຽວເຮົາອະນາໄມ ສ່ຳເຮົາເຮັດທົ່ວເຖິງ ສ່ຳເຮົາເຮັດໄດ້ ຄວາມຄິດຂອງເອື້ອຍເກດຄືແບບນີ້ ນັ້ນແຫຼະເຫດຜົນທີ່ວ່າບໍ່ຢາກໄດ້ເຮືອນໃຫຍ່ ເອົາສ່ຳຢູ່ເນາະ ກໍຄື ແລ້ວກໍເບິ່ງແບບຢ່າງເນາະ ຄືປະເທດໄທນະ ເຂົາບໍ່ໄດ້ເນັ້ນວ່າ ເຮືອນຫຼັງໃຫຍ່ສ່ຳຕຶກສ່ຳຫຍັງໃດ ເຂົາກໍເນັ້ນພໍດີພໍງາມ ແລ້ວກໍເນັ້ນມີທຸກຢ່າງຢູ່ໃນເຮືອນ ແລ້ວກໍທຳຄວາມສະອາດທົ່ວເຖິງ. ຂ້ອຍກະເອົາຄວາມຄິດແບບ ທີ່ຂ້ອຍເຫັນຢູ່ໃນປະເທດໄທນີ້ ຂ້ອຍກະເລີຍໄປເຮັດ. ຂ້ອຍວ່າເບິດບ້ານນີ້ ເຮືອນຂ້ອຍຫຼັງດຽວທີ່ນ້ອຍທີ່ສຸດຢູ່ໃນບ້ານດົງ. ແມ່ນ ອາດຈະແມ່ນເນາະ ແຕ່ວ່າຂ້ອຍບໍ່ໄດ້ຕິດ ເພາະວ່າເປັນຄວາມຢາກໄດ້ຂອງຂ້ອຍເອງ ເປັນຄວາມພໍໃຈຂອງຂ້ອຍເອງເນາະ. ແລ້ວກະດ້ວຍຄວາມທີ່ແບບວ່າເງິນຮັບຈ້າງ ບໍ່ແມ່ນເງິນມູນເງິນມັ່ງ, ຂ້ອຍເປັນຄົນໜຶ່ງທີ່ບໍ່ມີມູນມີມັ່ງອີ່ຫຍັງເນາະ, ພໍ່ແມ່ບໍ່ໄດ້ຖິ້ມມູນມັ່ງອີ່ຫຍັງໃຫ້. ແຕ່ວ່າມາເຮັດເຮືອນຫຼັງນີ້ ກະຄືຂ້ອຍຮັບຈ້າງ ຫຼືວ່າທຳງານຢູ່ທີ່ປະເທດໄທຢ່າງດຽວ, ຂ້ອຍສົ່ງໃຫ້ພໍ່ແມ່ກິນ ສົ່ງໃຫ້ພໍ່ແມ່ເຮັດເຮືອນໃຫ້ເນາະທຸກຄົນ. ຕອບປະເດັນທີສອງເນາະ ແລ້ວກະຊິມາຕອບປະເດັນທີສາມເນາະ ວ່າເອື້ອຍເກດໃຊ້ໄລຍະເວລາຈັກປີເນາະ ໃນການເຮັດເຮືອນຫຼັງນີ້. ກະຄືເອື້ອຍເກດຕັ້ງເສົາແລກໆເລີຍ ຕັ້ງແຕ່ປີ 2023 ເນາະ, ຕັ້ງເສົາໃນປີ 2023 ແລະກະຕັ້ງປະໄວ້ໃນປີ 2023 ເອື້ອຍເກດບໍ່ໄດ້ເຮັດເນາະ. ເອື້ອຍເກດມາເລີ່ມເຮັດໃນ ເອື້ອຍເກດວ່າໄປ 2024 ເອື້ອຍເກດກະບໍ່ໄດ້ເຮັດໃດ໋. 23 ແມ່ນບໍ່ ຕັ້ງໄວ້ທ້າຍປີ 2023 ເດືອນ 12 2023 ເອື້ອຍເກດຕັ້ງໄວ້. 2024 ເອື້ອຍເກດກະຄືຍັງລັງເລ ຕອນນັ້ນເອື້ອຍເກດຍັງບໍ່ທັນໄດ້ຄິດວ່າຈະເຮັດເຮືອນ. ເບິດປີເລີຍ 2024 ເກັບເງິນກະຍັງວ່າ ເກັບເງິນໄດ້ 30,000 ປີ 2024 ແລ້ວຫຼັງຈາກນັ້ນເນາະ ກະໄດ້ລົງມືເຮັດໃນຕົ້ນປີ 2025 ເຮັດມາເລື້ອຍໆໃນປີ 2025 ທ້າຍປີ 2025 ເນາະ ປະມານເດືອນ 10 ເນາະ ເອື້ອຍເກດໄດ້ໂບກ ແລ້ວກະໄດ້ໃສ່ປະຕູແລ້ວລຽບຮ້ອຍ ປະມານເດືອນ 10 2025 ເນາະ ກະໃຊ້ໄລຍະເວລາປະມານ ເລີ່ມຕັ້ງແຕ່ຕັ້ງເສົາເລີຍກະ 2 ປີເນາະ ແມ່ນບໍ່? 2 ປີ ແຕ່ວ່າທີ່ເຮັດແທ້ໆຄື 1 ປີເນາະ ເກັບເງິນ ເກັບເງິນປີໜຶ່ງ ແລ້ວກະສົ່ງໄປໃຫ້ເຂົາຊື້ອຸປະກອນໄວ້ເນາະ ແລ້ວກະຈ້າງຊ່າງກະຕິດໜີ້ເດີ ຊ່າງນີ້ຊິແມ່ນຕິດໜີ້ ຕອນເຂົາມາກໍ່ເນາະ ຈ້າງເຂົາ ແຕ່ວ່າກະຕິດໜີ້ເຂົາເນາະ ຫາເງິນໄດ້ຈັ່ງໃຫ້ທີຫຼັງ ຈັ່ງຊີ້ນະ ແລ້ວກະເຂົາມາຂຶ້ນຫຼັງຄາໃຫ້ ກະຊື້ອຸປະກອນ ຫາເງິນຊື້ອຸປະກອນໃຫ້ເຂົາ ແລ້ວກະຕິດໜີ້ເຂົາ ໃຊ້ຕາມຫຼັງອີກຄືເກົ່າ ວົງປະຕູກະຕິດໜີ້ອີກ ນີ້ບໍ່ທັນໄດ້ໃຊ້ຄ່າວົງປະຕູ ກະຄືເນາະ ບໍ່ປະໝາດ ຍາດຕິພີ່ນ້ອງ ເອື້ອຍອ້າຍນ້ອງເນາະ ມາຊ່ອຍ ມາເຮັດໃຫ້ ໂດຍທີ່ວ່າໃຫ້ເອື້ອຍເກດຕິດໜີ້ກ່ອນເນາະ ກະຂອບຄຸນນ້ຳໃຈຂອງເອື້ອຍອ້າຍນ້ອງເນາະ ນ້າບ່າວນ້າສາວຫຼາຍໆເນາະ ແລ້ວກະຂອບໃຈພໍ່ແມ່ທາງບ້ານທີ່ວ່າຊັບພອດເນາະ ເອື້ອຍເກດບອກໃຫ້ເຮັດຈັ່ງໃດເພິ່ນກະເຮັດໃຫ້ເນາະ ກະຂອບຄຸນ. ຕອບທຸກປະເດັນແລ້ວເດີທຸກຄົນເດີ ກະຊິປະມານນີ້ເນາະ.